ເພື່ອນພີ່ນ້ອງຊາດທີ່ນັບຖືແລະຮັກຫຼາຍ ມື້ນີ້ພວກເຮົາຈະໄດ້ເລີ່ມພິທີກ່າວປະນາມ ຫຼືວ່າປະທ້ວງລັດຖະບານ ສປປ ລາວແລ້ວ. ດັ່ງນັ້ນ ກ່ອນຈະເປີດປະທ້ວງນີ້ ເອົາປາກ ເອົາເຂົ້າປາກອີກ ໄປເດີ ເອົາເຂົ້າປາກອີກ. ຂ້າພະເຈົ້າຈະຂໍອ່ານລາຍຊື່ຄະນະກຳມະການຮ່ວມປະທ້ວງໃນມື້ນີ້. ຄະນະກຳມະການປະທ້ວງໃນມື້ນີ້ ໃຫ້ຊື່ວ່າ ຄະນະກຳມະການປະທ້ວງເພື່ອສິດທິເສລີພາບປະຊາທິປະໄຕໃນລາວ ຊຶ່ງປະກອບດ້ວຍ ຮາໂຫຼ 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 ໄດ້ແລ້ວບໍ່? ໄດ້ແລ້ວ. ຮາໂຫຼ ໄດ້ຍິນບໍ່ເນາະ? ຮາໂຫຼ ໄດ້ຍິນແລ້ວເນາະ? ມາ ຈັບໃຫ້ ຈັບໃຫ້ ເຈົ້າ ຈັບ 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 ຍິນດີຕ້ອນຮັບພີ່ນ້ອງ ທີ່ມາຮ່ວມກັນ ຂັບໄລ່ຄອມມິວນິດແກ້ວແດງ ແລະ ອອກຈາກເມືອງລາວເຮົາໄປໝົດ. ຈັບແຕ່ໄມໂຄຣໂຟນ On the hardest part of the head. ຈັບໃຫ້ເພິ່ນ ຈັບໃຫ້ເພິ່ນ. ໄດ້ບໍ່? ສະບາຍ ສະບາຍດີເພື່ອນພີ່ນ້ອງຊາດທີ່ນັບຖືແລະຮັກຫຼາຍ. ເວລານີ້ກໍໄດ້ເລີກງາມຍາມດີແລ້ວ, ສະນັ້ນພວກເຮົາຈະໄດ້ເລີ່ມພິທີເປັນທາງການຕໍ່ໄປນີ້. ກ່ອນອື່ນ ຂ້າພະເຈົ້າຂໍຕາງໜ້າໃຫ້ຄະນະກຳມະການປະທ້ວງເພື່ອສິດທິເສລີພາບ ແລະ ປະຊາທິປະໄຕໃນລາວ ຂໍປະກາດ ຫຼືວ່າຂໍອ່ານລາຍຊື່ຄະນະກຳມະການໃຫ້ບັນດາທ່ານໄດ້ຊາບດັ່ງນີ້. ໜຶ່ງ ຂະບວນການລາວເປັນລາວຍຸກໃໝ່ ຫຼືວ່າລາວ New Generation. ສອງ ລາວ Human Rights Council of Texas. ສາມ Student Movement October 26 1999. ສີ່ United for Lao Democracy. ຫ້າ Free Lao Campaign. ຫົກ United Lao Council for Democracy. ເຈັດ Lao National Solidarity Congress of Lao. ແປດ Lao Freedom Fighter. ເກົ້າ ລ້ານຊ້າງ Eternity ຫຼືວ່າລ້ານຊ້າງລືມບໍ່ສູນ. 10 ລາວພັດຖິ່ນ. 11 ລາວ 11 ລາວ ຟອຣິເວີ ກັບຊີ 12 ລາວໃຫຍ່ ຟອຣິເວີ ກັບຊີ 13 Preservation of Lao Interest and Human Rights Council ຫຼືວ່າທຳມະສະພາ 14 ລາວ Senior Volunteer 15 Former ສຳມະນາ ແລະ and POW 16 Association of Widower and Orphan 17 Association of ລາວພັດທະນາ 18 White Lao Elephant Association 19 Lao Veteran Association of Orange County 20 Lao Movement for Democracy 21 ລາວໃໝ່ສິລິຊົນ 22 Lao American for Human Rights for Lao 23 Lao Democracy Alliance of Amarillo, Texas 24 ລາວ Veteran of California 25 ຊຽງເສດລາວ Germany 26 ລາວໂຮມຊາດ 27 Southeast Asia Monitor for Human Rights and Justice 28 ລາວເປັນກາງ 29 ພະຍາແທນ ກອງທັບພະຍາແທນ 30 ດາວລ້ານຊ້າງ 31 United for Lao Democracy 32 ສະມາຄົມປົກຄອງ ສະມາຄົມປົກຄອງ ໄປເລີຍ ເອົາໄປເລີຍ. ຂະນະນີ້ພວກເຮົາມີຢູ່ 32 ອົງການຈັດຕັ້ງ ພວກເຮົາມີຢູ່ 32 ອົງການຈັດຕັ້ງທີ່ມາຮ່ວມເຮົາໃນມື້ນີ້ ພວກເຮົາມີຄວາມດີອົກດີໃຈທີ່ສຸດ ທີ່ເຫັນໜ້າພວກພີ່ນ້ອງເຮົາໄດ້ມາຮ່ວມໜ້າຮ່ວມຕາກັນໃນມື້ນີ້. ການມາພວກເຮົາມາຮ່ວມກັນໃນມື້ນີ້ນີ້ ແມ່ນພວກເຮົາໄດ້ມາສ້າງປະຫວັດສາດອັນສຳຄັນໃຫ້ແກ່ປະເທດຊາດຂອງພວກເຮົາ ເຊິ່ງແມ່ນພວກເຮົາມາໂຮມ ເຕົ້າໂຮມຄວາມສາມັກຄີຊາດ ຄວາມສາມັກຄີຄືພະລັງ. ມື້ນີ້ພວກເຮົາມີພະລັງອັນເຂັ້ມແຂງ ພະລັງມະຫາຊົນ ຂອງພີ່ນ້ອງລາວມາຈາກທົ່ວທຸກລັດ ມາຈາກທຸກໆໂລກ ມາໂຮມພວກເຮົາ. ບຸນຍັງ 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 ວ່າບຸນຍັງ ບຸນຍັງ. ມາແລ້ວ ລັດຖະບານລາວແດງໄດ້ກົດຂີ່ຂົ່ມເຫງພີ່ນ້ອງປະຊາຊົນລາວ. 40 ປີຜ່ານມາແລ້ວ ລັດຖະບານລາວໄດ້ປິດຫູບັງຕາປະຊາຊົນລາວ. ລັດຖະບານລາວແມ່ນລັດຖະບານຜະເດັດການ ລັດຖະບານລາວບໍ່ນັບຖືສິດທິມະນຸດ. ລັດຖະບານລາວເປັນລັດຖະບານສໍ້ລາດບັງຫຼວງ. ລັດຖະບານລາວທຳລາຍຊັບພະຍາກອນຂອງຊາດ. ດັ່ງນັ້ນ ພວກເຮົາ ພີ່ນ້ອງລາວທັງຊາດ ຈຶ່ງຂໍຮ້ອງໃຫ້ພີ່ນ້ອງ ໃຫ້ລັດຖະບານ ສປປ ລາວ ໄດ້ຍຸຕິ ຫຼືວ່າໄດ້ step down ໝາຍເຖິງວ່າມອບສິດອຳນາດໃຫ້ແກ່ປະຊາຊົນລາວ. ລັດຖະບານຫວຽດນາມຍຸຕິໃນການ ເອົາໂຕນີ້ ຝາກລູກຝາກຫຼານເຮົາເບິດທຸກຜູ້ທຸກຄົນ. ນອກຈາກນີ້ ມັນບໍ່ແມ່ນຂອງຄົນລາວ ເຮົາວ່າຕ້ອງໄປເຄົາລົບນັບຖື ເຫັນຢູ່ວັດໃດເອົາມາໂລດ. ທຸງກາບັກບານໜ້າຂາວໆຫັ້ນນະ ເອົາໃຫ້ມັນເປັນສີດຳໄປເລີຍ. ບັກບານຂາວເປັນບັກບານດຳ. ເພາະວ່າໃຜຕ້ອງໄປໃຫ້ທະຫານຜູ້ຂ້າເຮົາ. ຢ່າລືມເດີ ຈື່ໄວ້ ດຽວນີ້ຕ້ອງດີອົກດີໃຈ ພີ່ນ້ອງລາວເຮົາຢູ່ເມືອງນອກນີ້ ບໍ່ຢ້ານ. ມີຫຍັງເບິ່ງກັນເດ້ ຢ່າຖິ້ມຢ່າປະເດ້ ເຮົາອະ ມີຈັ່ງໃດກໍປັນກັນກິນ. ຕຸ້ມລົມກັນໄວ້ ໃຫ້ກຳລັງໃຈເຂົາຕໍ່ສູ້ໄວ້ໄດ້ຢູ່. ໃຫ້ກຳລັງໃຈ ໃຫ້ກຳລັງໃຈເຂົາຕໍ່ສູ້ເມືອງລາວ ເຂົາວ່າຈັ່ງໃດ? ຂໍໃຫ້ກຳລັງໃຈໃຫ້ແກ່ພີ່ນ້ອງທີ່ວ່າກຳລັງຕໍ່ສູ້ຢູ່ເມືອງລາວ ບໍ່ຕ້ອງຕົກອົກຕົກໃຈ. ອີກບໍ່ດົນ ພວກເຂົາຊິຂັບໄລ່ແກ້ວແດງໜີຈາກບ້ານເຮົາໄປໃຫ້ໝົດ. ມັນບໍ່ໄປ ອາທິດໜ້າກໍຊິມາປະ ວງຢູ່ວຽງຈັນຍັງບໍ່ໜີ ຊິພາໄປປະທ້ວງຢູ່ຮ່າໂນ້ຍ ແຕ່ວ່າໄປນຳຂ້ອຍແດ່ເດີລະ. ບໍ່ແມ່ນຈະປ່ອຍຂ້ອຍໄປຜູ້ດຽວເດ້. ມັນໃກ້ໂພດ ເບິ່ງເດີ. ຝ່າຍນີ້ແມ່ນພີ່ນ້ອງຂະແມເຮົາເນາະ ທີ່ກຳລັງ ພີ່ນ້ອງຂະແມ.